ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍພານ້ອງບົວພາໄປນອນປ່າ ມື້ນີ້ກໍຊິໄປນອນອັນໝ່ອງທີ່ພັກເກົ່ານີ້ລະ ທີ່ພັກໂຕເຮົາເຮັດຊຸດກ່ອນເນາະ. ສະບາຍດີ. ໄປໆ ເຮົາ ໂອ້ ພໍດີຮອດ ພໍດີຝົນຕົກ. ຝົນຕົກແລ້ວພີ່ນ້ອງເອີຍ. ເອົາຜ້າຢາງອອກກ່ອນ. ຝົນຕົກແລ້ວ. ຊ່ວງນີ້ກໍພໍດີຝົນຕົກເຊົາ ຊິພານ້ອງບົວພາໄປຫາຂອງກິນນີ້ແຫຼະ ໄປຫາເກັບຜັກຫຍ້າໃນປ່າ ໄປຫາເອົາໝາກປີ ໄປ ໄປ ເຮົາໄປ. ເອົາຈັກສອງຫົວພໍ ເອົາຫຼາຍເອົາໄວ້ມື້ໜ້າອີກ. ແລ້ວສອງຫົວ. ມີຢູ່ບໍ່ໜໍ່ໄມ້? ມີຫົວໜຶ່ງ. ເອົາໜຶ່ງ. ໜໍ່ໄມ້ໂຕນີ້ນີ້ກິນດິບກໍໄດ້. ນີ້ ໂອ້ ເຫັດອີ່ຫຍັງວະນີ້? ເຫັດບໍ່ເຄີຍກິນ. ເຂົາບໍ່ເຄີຍກິນ? ບໍ່. ແມ່ນ ນີ້ໆໆ ໂອ້ ຫຼາຍ ຫຼາຍຂະໜາດເຫັດໂຕນີ້. ເດ້ ເກັບເອົາ ເອົາເບິດ. ຜັກໂຕນີ້ຫອມເດ້. ເອົາເບິດ. ເກັບເລີຍນີ້ ນີ້ ຊຸມນີ້ ນີ້ຍອດນະ. ແນວນີ້ແຫຼະ ໃຊ້ຊີວິດໃນປ່າ ບໍ່ມີຂອງກິນກໍເອົາຜັກນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໄປເມືອ ໄດ້ອາຫານແລ້ວ. ໄປລ້າງໝໍ້ຫຸງເຂົ້າ ບ່າວເປືອກກໍໄປຫາກິນ ໄປຫາພືດຜັກ. ໂອ້ ໝົດແລ້ວນ້ຳ ຊິກຽມໃສ່ເຂົ້າ. ໂອ້ ເຂົ້າກໍສຸກຮຽບຮ້ອຍ. ບັນຍາກາດກໍໃກ້ຈະຄ່ຳແລ້ວ 6 ໂມງ. ມ້ຊະນິດນີ້ບໍ່ຂົມ. ໜໍ່ໄມ້ກັບໝາກປີ. ວ້າຍ ສຸກຮຽບຮ້ອຍ. ສຸກຮຽບຮ້ອຍ. ປະມານນີ້ແຫຼະ ອາຫານການກິນ. ເອົ້າ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ໃຊ້ຊີວິດທີ່ລາວປ່າໃນດົງ ຂໍໃຫ້ຢູ່ດີມີແຮງ ໃຫ້ປອດໄພ ໃຫ້ກິນກ່ອນ ປູ່ຍ່າຕາຍາຍ ເຈົ້າທີ່ເຈົ້າທາງ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ ກິນເຂົ້າຊ່ວງ 8 ໂມງ. ອາຫານການກິນກໍບໍ່ມີຫຍັງຫຼາຍ ໜໍ່ໄມ້ກັບໝາກປີຕົ້ມເອົາ ແລ້ວກໍມີອັນນັ້ນ ນົກ. ມາ ມາ ພໍ່ແມ່ເອີຍ. ແຊບບໍ່? ແຊບ ແຊບ ແຊບໝາກປີເນາະ. ມື້ໜ້າກິນຢວກອີກ ຢວກກໍແຊບ. ມື້ນີ້ກິນໝາກປີ. ເອີຍ ກິນເຂົ້າແລ້ວ ແລ້ວກໍຊິກຽມບ່ອນຢູ່ບ່ອນນອນນີ້ແຫຼະ. ໂອ້ໂຫ ໂອ້ ພະຍາ ປູຜ້າຫົ່ມກໍໄດ້ ຜືນໜຶ່ງເຮົາຫົ່ມ ຜືນໜຶ່ງເຮົາປູເອົາ. ບ່າວພາເພິ່ນກະປູບ່ອນນອນຮຽບຮ້ອຍ. ມື້ນີ້ນີ້ເຮົາບໍ່ໄດ້ຖືມຸ້ງມາ ມີແຕ່ຟືນນີ້ເຮົາກະສຸມຕະຫຼອດ ຢ້ານຍຸງປ່າ. ໂອ້ຍ ນອນກ່ອນ. ແມ່ນ້ອງເຮົາກໍຊິຂໍຕົວໄປກ່ອນ ຊິນອນກ່ອນ. ເມຍກໍນອນຫຼັບແລ້ວ.